ສະບາຍດີ. ເບິ່ງການສານຕະກ້າ ຫຼືວ່າສານກະຕ່າ ສານແບບລະອຽດ ລະອຽດທຸກຂັ້ນຕອນ. ເບິ່ງຈົບແລ້ວສານເປັນເລີຍ. ສານກະຕ່າ ຫຼືວ່າສານຕະກ້າໄວ້ໃຊ້ໃນຄອບຄົວເຮົາ. ເອົາຕອກຊັ່ງມາວາງປະມານ 8 ເຊັນເນາະ. ເຮົາເອົາທາງໜຶ່ງ 8 ເຊັນ ທາງໜຶ່ງ 9 ເຊັນກໍພໍເນາະ. ອັນນີ້ເຮົາຊິເອົານ້ອຍເອົາໃຫຍ່ສ່ຳໃດກໍໄດ້ເນາະ ເອົາຕາມໃຈເຮົາ. ເຮົາມັກໃຫຍ່ກໍສານໃຫຍ່ ມັກນ້ອຍກໍສານນ້ອຍ. ອັນນີ້ກໍສານເປັນລາຍຂັດເນາະ. ເອົາຕອກຊັ່ງມາສານເປັນລາຍຂັດ ແລ້ວເຮົາກໍເອົາຕອກເສີມ ຕອກເສີມຕອກໃຫຍ່ເນາະ ມາສານເຂົ້າໄປ ເພື່ອບໍ່ໃຫ້ກົ້ນກະຕ່າຫ່າງ. ຕອກເສີມຕອກໃຫຍ່ສານອັດເຂົ້າໄປແບບນີ້. ຫຼັງຈາກເຮົາສານແລ້ວ ເຮົາຈະໄດ້ຕັດສົ້ນມັນອອກ. ຖ້າບໍ່ຢາກສານຕອກໃຫຍ່ແບບນີ້ ເຮົາເອົາຕອກນ້ອຍສານເລີຍ ສັບຫວ່າງມັນກໍໄດ້ຄືກັນ. ເອົາຕອກນ້ອຍສານຫຼົບໄປຫຼົບມາ ສັບຫວ່າງແທນຕອກໃຫຍ່ກໍໄດ້ຄືກັນ. ອັນນີ້ເຮົາເອົາຕອກໃຫຍ່ໃສ່ສານງ່າຍເນາະ ມັນຈະແລ້ວໄວ. ເອົາຕອກຊັ່ງສານເຂົ້າໄປແບບນີ້. ສານໄດ້ປະມານນີ້ແລ້ວ ເຮົາກໍຕັດສົ້ນຕອກໃຫຍ່ທີ່ມັນເຫຼືອນັ້ນອອກ. ຕັດສົ້ນອອກຈະໄດ້ກົ້ນກະຕ່າແບບນີ້. ຫຼັງຈາກນີ້ເຮົາກໍມາໄພສອງເສັ້ນເນາະ, ເອົາຕອກມາບິດທົບເຄິ່ງ ແລ້ວກໍມາໄພ ໄພລັກສະນະໄພກາວເນາະ, ໄພສອງເສັ້ນ. ໄພແບບນີ້ພີ່ນ້ອງ, ກ່ຽວຂຶ້ນກ່ຽວລົງ, ກ່ຽວກອດເອົາຕອກຊັ່ງ, ກ່ຽວເອົາຕອກຊັ່ງແຕ່ລະເສັ້ນ, ກ່ຽວຂຶ້ນກ່ຽວລົງໄປແບບນີ້. ການໄພແບບນີ້ຊິເຮັດໃຫ້ຕອກຊັ່ງໃຫ້ມັນຢູ່ຕົວດີ, ເວລາເຮົາສານ ມັນຈະບໍ່ຍ້າຍບໍ່ໄຫຼອອກ. ຢູ່ນຳແຈນີ້ເຮົາຕ້ອງໄດ້ບິດຕອກໄພນີ້ ໃຫ້ມັນເຂົ້າກັນຄັກແນ່ ໃຫ້ມັນເຂົ້າມຸມເຂົ້າແຈ. ເຮົາໄດ້ຈັດແປງຄັກແນ່ຢູ່ບ່ອນມຸມມັນນີ້ ບ່ອນແຈມັນນີ້. ສານກ່ຽວໄປ. ເຮົາໄພສອງເສັ້ນແບບນີ້ ເຮົາໄພຈັກຮອບໜຶ່ງ ຮອບໜຶ່ງ ຮອບໜຶ່ງ. ເຮົາໄພໝູນໄປວົນໄປແບບນີ້ ເອົາໃຫ້ມັນຮອບ. ຫຼັງຈາກຮອບແລ້ວ ເຮົາກໍຕັດສົ້ນຕອກມັນອອກ, ເອົາໄມ້ຂັດກົ້ນມາໃສ່ບາດນີ້. ໃສ່ໄມ້ຂັດກົ້ນສອງອັນ ລັກສະນະໄຂວ້ກຽງກັນແບບນີ້. ໄດ້ແບບນີ້ແລ້ວເຮົາກໍເລີ່ມສານເລີຍເນາະ, ເອົາຕອກສານອອກມາ. ຕອກສານເຮົາໄດ້ເຫຼົານ້ອຍໆ ໃຫ້ມັນອ່ອນ. ຖ້າຕອກໃຫຍ່ຕອກແຂງມັນຈະສານບໍ່ເຂົ້າເນາະ ເພາະວ່າເຮົາສານຫຼາຍຂັດ. ເຮົາເລີ່ມສານນີ້ກໍເອົາຕອກສານສອງເສັ້ນ ສານຫຼາຍຂັດ, ຕອກສານສອງເສັ້ນ ສານໄປພ້ອມກັນ, ສານເສັ້ນທີໜຶ່ງ ແລ້ວກໍສານເສັ້ນທີສອງ ສານໄປໝູນໄປ. ເຮົາຕ້ອງດັດຕອກຊັ່ງນັ້ນລົງເນາະ, ເອົາມືກົດຕອກຊັ່ງນັ້ນລົງ. ດັດຕອກສ້າງມັນລົງ ເພື່ອໃຫ້ໄດ້ຮູບຊົງຂອງກົ້ນກະຕ່າ. ສະເພາະນຳມຸມນຳແຈມັນນີ້ ເຮົາຕ້ອງໄດ້ແປງຕອກສ້າງນະ ໃຫ້ມັນຮຸບເຂົ້າກັນ. ເວລາເຮົາສານ ເຮົາຕ້ອງຈັດແປງຕອກສ້າງຢູ່ໃນບ່ອນມຸມບ່ອນແຈມັນນັ້ນ ໃຫ້ມັນຮຸບເຂົ້າກັນ ເພາະວ່າມັນຈະໄດ້ຮູບຊົງຂອງກົ້ນກະຕ່ານັ້ນ. ສານລາຍຂັດນີ້ກໍສານງ່າຍໆ. ບໍ່ຕ້ອງຢ້ານຫຼົງຢ້ານລືມເນາະ, ຂຶ້ນໜຶ່ງລົງໜຶ່ງນີ້ ລາຍຂັດນີ້ສານງ່າຍທີ່ສຸດ. ຝຶກສານໃໝ່ ຫັດສານໃໝ່ກໍສານໄດ້ເລີຍ, ເບິ່ງແລ້ວກໍສານເປັນເລີຍພີ່ນ້ອງ, ສານລາຍຂັດນີ້ບໍ່ໄດ້ຍາກ. ສານໄປໝູນໄປ. ເຮົາສານໄດ້ປະມານນີ້ ເຮົາກໍຈົ່ງວ່າງໄວ້, ສານຫຍັບຂຶ້ນອີກເນາະ, ເຮົາຈົ່ງວ່າງໄວ້. ຈົ່ງວ່າງໄວ້ ເຮົາກໍສານຫຍັບຂຶ້ນອີກ, ສານມາແບບນີ້ ເພາະວ່າເຮັດເປັນວ່າງໄວ້ສຳລັບເຮົາຖັກລວດລາຍ. ເຮົາສານຂຶ້ນມາທາງເທິງນີ້ ສ່ຳນີ້ເຮົາກໍພໍແລ້ວ. ຂັ້ນຕອນນີ້ແມ່ນເຮົາມ້ວນທ້າຍ, ເຮົາມ້ວນຕອກນັ້ນລົງມາ ແລ້ວເຮົາເອົາຕອກນ້ອຍແປະໃສ່ທາງຂ້າງນີ້ ບ່ອນເຮົາຈະມ້ວນນີ້. ເວລາເຮົາມ້ວນຕອກສ້າງລົງມາ ເຮົາໄດ້ກ່ຽວເອົາຕອກນ້ອຍນີ້, ຕອກນ້ອຍທີ່ເຮົາແປະໃສ່ທາງຂ້າງນີ້ ກ່ຽວເອົາຕອກນ້ອຍນີ້ ແລ້ວຈຶ່ງເໜັບສົ້ນຕອກສ້າງຫັ້ນເຂົ້າໄປ. ເໜັບເຂົ້າໄປແບບນີ້ ແລ້ວເອົາເສັ້ນໃໝ່ລົງມາ ກ່ຽວມາເນາະ, ລອດໜຶ່ງຂ້າມໜຶ່ງ, ລອດໜຶ່ງຂ້າມໜຶ່ງ ແລ້ວກໍກ່ຽວເອົາຕອກນ້ອຍນັ້ນ. ກ່ຽວເອົາຕອກນ້ອຍນັ້ນ ແລ້ວກໍເໜັບສົ້ນຕອກສ້າງນັ້ນເຂົ້າໄປ ແລ້ວກໍເອົາເສັ້ນໃໝ່ລົງມາ, ເສັ້ນໃໝ່ລົງມາ ເຮົາແທກເບິ່ງວ່າມັນຍາວ ເຮົາກໍຫັກສົ້ນຕອກທີ່ເຫຼືອນັ້ນອອກ. ເຮົາຫັກອອກແບບນີ້, ຫັກອອກແລ້ວເຮົາກໍກ່ຽວເອົາຕອກນ້ອຍນັ້ນ ແລ້ວກໍເໜັບເຂົ້າໄປ. ມ້ວນເໜັບ, ມ້ວນເໜັບແບບງ່າຍໆ. ດຶງລົງມາແລ້ວກໍຫັກສົ້ນຕອກອອກ ແລ້ວກໍເໜັບເຂົ້າໄປແບບນີ້. ບໍ່ມີຂັ້ນຕອນຫຍຸ້ງຍາກ, ການມ້ວນນີ້ມ້ວນງ່າຍໆ ພີ່ນ້ອງ. ດຶງລົງມາລອດໜຶ່ງຂ້າມໜຶ່ງ, ເຮົາກໍກ່ຽວເອົາຕອກເສັ້ນນ້ອຍ ແລ້ວກໍເໜັບເຂົ້າໄປແບບນີ້. ມັນຈະໄດ້ປະມານນີ້ເນາະ. ນີ້ໃກ້ຈະສຸດທ້າຍກໍເຮັດຄືກັນ. ດຶງລົງມາລອດໜຶ່ງຂ້າມໜຶ່ງ ແລ້ວກໍເໜັບເຂົ້າໄປ. ກ່ຽວເອົາຕອກນ້ອຍນັ້ນ ແລ້ວກໍເໜັບເຂົ້າໄປແບບນີ້. ຈັດແປງຄັກແນ່. ອັນນີ້ການມ້ວນປາກ, ມ້ວນປາກກະຕ່ານີ້, ມ້ວນເໜັບ. ອັນນີ້ຖືວ່າສຳເລັດ, ສຳເລັດການມ້ວນ. ແຕ່ວ່າເຮົາຍັງຈະເອົາໄມ້ນ້ອຍໜຶ່ງມາຂອບອີກເນາະ. ນີ້ເອົາໄມ້, ເຫຼົາໄມ້ນ້ອຍໆແບບນີ້, ເຫຼົາໃຫ້ມັນກົມເນາະ. ປະມານ 6 ເຊັນເນາະ, 6 ເຊັນກໍໄດ້ 7 ເຊັນກໍໄດ້. ອັນນີ້ຂ້ອຍເອົາ 6 ເຊັນ ເອົາມາສຽບໃສ່ຕາມຫວ່າງຕອກສ້າງນີ້ເນາະ, ຫວ່າງລະ 1 ເຊັນ, ຫວ່າງລະ 1 ເຊັນ, ຫວ່າງລະ 1 ເຊັນ. ເອົາສຽບໃສ່ຫົກຫວ່າງ 6 ເຊັນ. ຫຼັງຈາກຄົບ 6 ເຊັນແລ້ວ ເຮົາກໍເອົາເສັ້ນທີ່ຢູ່ໄກໝູ່ນີ້ເນາະ ສອດເຂົ້າໄປ. ເສັ້ນທີໜຶ່ງ ສອດເຂົ້າໄປ, ເສັ້ນທີສອງ ສອດເຂົ້າໄປ, ສອດເຂົ້າໄປ ແລ້ວກໍດຶງອອກມາຂ້າງນອກແບບນີ້. ເຮົາຊິສອດຈາກໃນອອກນອກ ຫຼື ຊິສອດແຕ່ນອກເຂົ້າໃນກໍໄດ້ຄືກັນ. ເຮົາກ່ຽວໄປແບບນີ້ກໍເປັນການຂອບແບບໜຶ່ງ ທີ່ວ່າເຮັດແບບງ່າຍໆ ບໍ່ໄດ້ຖັກຂອບເນາະ. ເຮົາບໍ່ໄດ້ໃຊ້ຫວາຍມາຖັກຂອບ ເຮົາໃຊ້ໄມ້ດິວນີ້ກ່ຽວເນາະ ຖັກກ່ຽວກອດເອົາໄປແບບນີ້ ມັນກໍກົມງາມ ໄດ້ຄວາມແໜ້ນໜາຄືກັນພີ່ນ້ອງ. ເຮົາກໍເອົາມືເຮົາຈັດແປງໄປນຳ ເຮັດແບບນີ້ໄປເລື້ອຍໆ ເຮັດໄປຈົນຄົບຮອບ ຮອດບ່ອນເຮົາເລີ່ມຕົ້ນນັ້ນເນາະ ບ່ອນຈອດກັນນັ້ນ ເຮົາກໍດຶງສົ້ນຕອກອອກມາ ແລ້ວເຮົາກໍຕັດສົ້ນທີ່ເຫຼືອນັ້ນອອກ. ເຮົາເຮັດໄດ້ຄົບຮອບແລ້ວກໍຖືວ່າສຳເລັດ ຂອບປາກມັນນີ້ສຳເລັດ ຈະໄດ້ປະມານນີ້ພີ່ນ້ອງ. ໄດ້ປະມານນີ້ ເຮົາກໍເລີ່ມຖັກລວດລາຍເນາະ ເອົາຕອກມາໃສ່ທາງໃນຫັ້ນເສັ້ນໜຶ່ງ ເອົາຕອກມາໃສ່ທາງໃນເສັ້ນໜຶ່ງ ແລ້ວເຮົາກໍເອົາຕອກເຮົາຖັກນີ້ ຕອກເຮົາຖັກລວດລາຍນີ້ ເຮົາເອົາມາສອດສຽບເຂົ້າແບບນີ້. ເຮົາຈະມາຖັກລວດລາຍໃສ່ຫວ່າງທີ່ເຮົາຈົ່ງໄວ້ນີ້. ຕອກທີ່ເຮົາຈະເອົາມາຖັກນີ້ ເຮົາຕ້ອງເລົາອ່ອນໆ ແຂງບໍ່ໄດ້ເນາະ ເລົາຕອກແຂງມັນຈະຫັກ. ອັນນີ້ເລົາຕອກອ່ອນໆ ເພາະວ່າເຮົາໄດ້ສອດກ່ຽວທົບໄປທົບມານີ້ ຖ້າຕອກແຂງມັນຈະຫັກ. ເລົາຕອກອ່ອນໆ ແລ້ວກໍໃສ່ນ້ຳອີກເນາະ ເອົານ້ຳໃສ່ໃຫ້ມັນອ່ອນ ສອດຂັດເຂົ້າໄປແບບນີ້ ສອດຂັດເອົາເສັ້ນຕອກທີ່ຢູ່ກາງ ເສັ້ນຕອກທີ່ເຮົາເອົາໃສ່ທາງໃນນັ້ນ ມັນເຮັດໃຫ້ມັນຢູ່ຫວ່າງກາງຂອງຕາ ຫຼືວ່າຂອງຊ່ອງວ່າງທີ່ເຮົາປະໄວ້ນັ້ນນະ. ເຮັດໃຫ້ມັນຢູ່ຫວ່າງກາງຂອງຊ່ອງວ່າງນັ້ນ ແລ້ວເຮົາກໍເອົາຕອກທີ່ເຮົາຖັກນີ້ສອດເຂົ້າ ສອດກ່ຽວກອດເອົາແບບນີ້. ໝາຍຄວາມວ່າກ່ຽວເອົາຕອກສ້າງແຕ່ລະເສັ້ນ ກ່ຽວທາງລຸ່ມເສັ້ນໜຶ່ງ ແລ້ວກໍໄປກ່ຽວທາງເທິງອີກເສັ້ນໜຶ່ງ ແລ້ວກໍມາກ່ຽວທາງລຸ່ມອີກເສັ້ນໜຶ່ງ. ອັນນີ້ເປັນຮອບທີໜຶ່ງເນາະ ຮອບທີໜຶ່ງ ຫຼືວ່າລອບທີໜຶ່ງ. ເຮົາຈະຖັກແບບນີ້ສອງລອບ ສອງລອບ ຫຼືວ່າສອງຮອບ. ອັນນີ້ເປັນຮອບທີໜຶ່ງ. ເຮົາຖັກໄປມັນຈະເປັນບາວ່າງຢູ່ເນາະ ມັນຈະເປັນບາວ່າງໄວ້ເຮົາຖັກອີກຮອບທີສອງ. ໃນຮອບທີໜຶ່ງເຮົາກໍຖັກແບບນີ້. ເວລາເຮົາສອດແຕ່ລະເທື່ອແມ່ນສອດຂັດເອົາຕອກທີ່ຢູ່ຫວ່າງກາງນັ້ນ ເສັ້ນຕອກທີ່ຢູ່ຫວ່າງກາງນັ້ນ ເຮົາສອດຂັດເອົາໄປແບບນີ້. ສອດຂັດແລ້ວກໍສອດກ່ຽວເອົາຕອກສ້າງນັ້ນ. ຮູ້ສຶກວ່າມັນຕອກມັນແຂງ ເຮົາກໍໃສ່ນ້ຳເນາະ ໃສ່ນ້ຳໄປເລື້ອຍໆ. ອັນນີ້ເຮົາສອດກ່ຽວຕອກສ້າງນັ້ນເນາະ ກ່ຽວຕອກສ້າງທາງລຸ່ມ. ຕໍ່ໄປນີ້ເຮົາຈະສອດຂຶ້ນມາກ່ຽວຕອກສ້າງທາງເທິງ ໝາຍຄວາມວ່າຜັດປ່ຽນກັນ. ນີ້ສອດຂຶ້ນມາ ດຶງຂຶ້ນມາແບບນີ້. ສອດຂັດເອົາເສັ້ນຕອກທີ່ຢູ່ກາງນັ້ນ. ໃນເມື່ອເຮົາສອດຂັດໄດ້ແບບນີ້ກໍມາກ່ຽວອີກ. ບັດນີ້ສອດກ່ຽວ ບາດນີ້ສອດຂັດແລ້ວກໍມາສອດກ່ຽວ ແລ້ວກໍມາສອດຂັດໃນທາງນີ້ລົງໄປນີ້ອີກ. ນີ້ຈະໄດ້ແບບນີ້ພີ່ນ້ອງ ແບບນີ້. ເຮົາປ່ຽນບ່ອນກ່ອນເນາະ. ອັນນີ້ເຮົາມາສືບຕໍ່ເຮັດຄືເກົ່າເນາະ. ຮອບທີໜຶ່ງນີ້ໃກ້ຈະສຳເລັດແລ້ວ. ບ່ອນເຮົານັ່ງຖັກນີ້ຍ້າຍສອງບ່ອນ ເພາະວ່າມັນຮ້ອນເນາະ ມັນມີແສງແດດສ່ອງເຂົ້າມາ ກໍໄດ້ຍ້າຍມາ. ຖັກແບບນີ້ຄືເກົ່າ. ອັນນີ້ມັນໃກ້ຈະຈອດແລ້ວເນາະ ຮອບທີໜຶ່ງ ຮອບທີໜຶ່ງ ຫຼືວ່າຮອບທີໜຶ່ງນີ້ ເຮົາສອດເຂົ້າມາແບບນີ້ ກ່ຽວຂຶ້ນກ່ຽວລົງ ສອດກ່ຽວຂຶ້ນກ່ຽວລົງເນາະ. ອັນນີ້ມັນຈອດແລ້ວ ເຮົາຫັກສົ້ນຕອກເຫຼືອອອກ ແລ້ວເຮົາກໍສຽບເຂົ້າ ສຽບເຂົ້າ ຖືວ່າຈອດກັນແລ້ວນີ້ ໄດ້ຮອບໜຶ່ງແລ້ວ. ນີ້ ເຮົາຈະສັງເກດເຫັນເປັນຫວ່າງເນາະ ຍັງຫວ່າງລຸ່ມຫວ່າງເທິງ ມັນຍັງໄຂວ້ກຽງກັນນີ້ເນາະ ມັນຍັງບໍ່ທັນໄດ້ຖັກແລ້ວ. ອັນນີ້ມັນຫວ່າງ ແຕ່ລະຫວ່າງນັ້ນ ເຮົາຈະກຽມຖັກໃນຮອບທີສອງນີ້. ເຮົາກໍເໜັບສົ້ນຕອກເຂົ້າໄປແບບນີ້ ໝາຍຄວາມວ່າຂັດເອົາເສັ້ນຕອກທີ່ຢູ່ເຄິ່ງກາງນັ້ນ ໄປຂັດເອົາເສັ້ນຕອກທີ່ຢູ່ເຄິ່ງກາງນັ້ນ ແລ້ວກໍເອົາອອກມານອກ ແລ້ວສຽບເຂົ້າແບບນີ້. ສຽບເຂົ້າໃຫ້ມັນແໜ້ນເນາະ ກະວ່າມັນຢູ່ມັນແໜ້ນ ແລ້ວເຮົາກໍເລີ່ມຖັກໄປເລີຍ. ອັນນີ້ແມ່ນຖັກຮອບທີສອງ ຫວ່າງທີ່ເຮົາບໍ່ທັນຖັກເນາະ ທີ່ເຮົາບາໄວ້ຫວ່າງລຸ່ມຫວ່າງເທິງ ທີ່ເຮົາບາສະຫຼັບກັນໄວ້ແບບນີ້ ແມ່ນເຮົາຈະໄດ້ຖັກຮອບທີສອງ. ຖັກຮອບທີສອງກໍຖັກຄືເກົ່າເນາະ ເຮັດຄືກັນກັບເຮົາຖັກຮອບທີໜຶ່ງ ແຕ່ວ່າເຮົາຖັກໃສ່ຫວ່າງທີ່ບໍ່ທັນໄດ້ຖັກໃນຮອບທີໜຶ່ງນັ້ນ. ການສອດກ່ຽວຂຶ້ນກ່ຽວລົງລະແມ່ນເຮັດຄືເກົ່າເນາະ ແຕ່ວ່າເຮົາຕ້ອງຖັກໃສ່ຫວ່າງທີ່ເຮົາບໍ່ທັນໄດ້ຖັກນັ້ນ. ໄປແບບນີ້ພີ່ນ້ອງ ຖັກ ພະຍາຍາມຖັກໄປເລື້ອຍໆ. ຕອກມັນຕ້ອງໄດ້ເລົາໃຫ້ມັນອ່ອນ ແລ້ວກໍໝັ່ນໃສ່ນ້ຳ ເອົານ້ຳລູບນ້ຳພົມ ເພື່ອບໍ່ໃຫ້ຕອກນັ້ນແຂງ. ຈະໄດ້ແບບນີ້ພີ່ນ້ອງ ຮອບທີສອງມາແລ້ວມັນກໍເປັນຕາແບບນີ້. ເປັນບ່ອນເຮົາຖັກລວດລາຍກໍໄດ້ອອກມາເປັນຕາແບບນີ້. ນີ້ ອັນນີ້ແມ່ນຖັກລວດລາຍສຳເລັດ. ສຳເລັດແລ້ວເຮົາກໍມາໃສ່ຕີນ. ເຮົາຕັດໄມ້ແບບນີ້ເນາະ ເຮັດເປັນຕະຂໍ ແລ້ວເຮົາກໍມາທາກາວເນາະ ທາກາວສຽບເຂົ້າໄປໃສ່ຕີນແບບນີ້ເນາະ. ກ່ອນຈະສຽບໃສ່ຕີນນັ້ນ ເຮົາກໍໄດ້ໃຊ້ໄມ້ ຫຼືວ່າໃຊ້ໄຂຄວງກໍໄດ້ ໃຊ້ໄມ້ກໍໄດ້ເນາະ ເອົາມາແທງ ເອົາມາແທງໃຫ້ມັນເປັນຫວ່າງເນາະ ໃຫ້ມັນສຽບເຂົ້າງ່າຍ. ເອົາມາແທງໃຫ້ມັນເປັນຊ່ອງຫວ່າງ ເພື່ອເຮົາສຽບຕີນມັນເຂົ້າໄປໄດ້ງ່າຍ. ເອົາກາວທາເນາະ ເອົາກາວທາຊະກ່ອນ ແລ້ວກໍສຽບເຂົ້າໄປ. ເອົາກາວທາແລ້ວກໍສຽບເຂົ້າໄປແບບນີ້. ອັນນີ້ໃສ່ຕີນສຳເລັດແລ້ວພີ່ນ້ອງ. ບາດນີ້ມາເຮັດຫູຫິ້ວ ຫຼືວ່າເຮັດງວງກະຕ່າ ຫຼືວ່າເຮັດຫູຫິ້ວເນາະ. ເຮົາເຫຼົາໄມ້ທີ່ເຮົາເຮັດຫູຫິ້ວນີ້ ເຮົາຕ້ອງເຮັດແຂງໜ້ອຍໜຶ່ງເນາະ, ເຮັດອ່ອນສະເພາະບ່ອນທີ່ເຮົາຈະກ່ຽວຢູ່ທາງລຸ່ມນັ້ນ, ທາງເທິງນີ້ເຮົາເຮັດໃຫ້ມັນແຂງ. ແຕ່ວ່າຕອກບ່ອນເຮົາຊິກ່ຽວທາງລຸ່ມນີ້ ກ່ຽວແບບນີ້ນີ້ ເຮົາຕ້ອງໄດ້ເຮັດໃຫ້ມັນອ່ອນ, ກ່ຽວ ກ່ຽວສອງຮອບ ຮອບໜຶ່ງ ຮອບສອງ ກ່ຽວສອງຮອບ ແລ້ວກໍແທງອອກມາຂ້າງນອກ ແທງອອກມາຂ້າງນອກ ແລ້ວກໍເໜັບເຂົ້າໄປນຳບ່ອນທີ່ເຮົາກ່ຽວນັ້ນ ສອດເໜັບເຂົ້າໄປທີ່ບ່ອນກ່ຽວນັ້ນ ມັນກໍຈະຢູ່ຕົວດີ. ເບື້ອງນີ້ກໍຄືກັນ ຖືວ່າເຮົາເຮັດໄຂວ້ກຽງກັນເນາະ ແລ້ວເອົາມາໄປເຂົ້າກັນແບບນີ້ ເຮັດສອງເສັ້ນ ເອົາມາໄຂວ້ກຽງໄປເຂົ້າກັນແບບນີ້. ດຶງເຂົ້າແບບນີ້ແລ້ວເຮົາກໍມາກ່ຽວເອົາ ກ່ຽວຮອບທີໜຶ່ງ ແລ້ວກໍກ່ຽວອີກຮອບທີສອງ ກ່ຽວສອງຮອບ ສາມຮອບກໍໄດ້ພີ່ນ້ອງ. ນີ້ກ່ຽວສອງຮອບກໍຖືວ່າຢູ່ແລ້ວ ແລ້ວເຮົາກໍດຶງຂຶ້ນມາ ແລ້ວກໍເໜັບ ເໜັບເຂົ້າບ່ອນທີ່ເຮົາກ່ຽວນີ້ ເໜັບສົ້ນຕອກນີ້ເຂົ້າ ເຮັດແບບງ່າຍໆ. ກ່ຽວມາບາດໜຶ່ງ ກ່ຽວບາດທີສອງ ແລ້ວກໍສອດຕອກອອກມາຂ້າງນອກ ສອດອອກມາຂ້າງນອກ ດຶງ ແລ້ວກໍສອດຂຶ້ນໄປນຳບ່ອນທີ່ເຮົາກ່ຽວນັ້ນ ສອດຂຶ້ນໄປແບບນີ້ ແລ້ວກໍດຶງໃຫ້ມັນແໜ້ນ ແລ້ວເຮົາກໍຕັດສົ້ນຕອກທີ່ເຫຼືອນັ້ນອອກ. ຕັດສົ້ນຕອກທີ່ເຫຼືອນັ້ນອອກ ແລ້ວກໍສຳເລັດເນາະ. ຖືວ່າສານຕະກ້າ ຫຼືວ່າສານກະຕ່ານີ້ສຳເລັດແລ້ວພີ່ນ້ອງ. ນີ້ແໜ້ນໜາ ໃຊ້ງານໄດ້ ໃສ່ວັດຖຸສິ່ງຂອງທີ່ຕ້ອງການ ໃສ່ຫຍັງກໍໄດ້ໃນຄອບຄົວຂອງເຮົາ.